ບໍ່ເຄີຍ ບໍ່ເຄີຍໄດ້ບໍ່? ຕັ້ງແຕ່ເກີດມານີ້ເຄີຍບໍ່ ແບບໄປຊື້ເສື້ອຜ້າແບບງາມໆໃສ່ຄືໝູ່ ຄືວ່າໃສ່ແຕ່ຂອງໝູ່? ມີແຕ່ນ້າສາວຊື້ໃຫ້ ແຕ່ມັນເສຍ. ເປັນຫຍັງຄືເສຍ? ຜູ້ຢູ່ບ້ານ ເສຍຢູ່ບ້ານ. ອໍ ຕັ້ງແຕ່ຊຸມອ້າຍເຂົ້າມາຫານີ້ ກໍພໍ່ແມ່ເຈົ້າກໍບໍ່ໄດ້ຕິດຕໍ່ມາຫາເລີຍບໍ່? ບໍ່ໄດ້ມາ ບໍ່ໄດ້ຕິດຕໍ່ມາ. ຢ້ານວ່າເພິ່ນເຫັນໃນຄລິບໃນລາຍ ແລະ ໃນເຟສໃນລາຍ ແລ້ວເພິ່ນຕິດຕໍ່ມາຫາເຈົ້າ. ຢາກໄປຫາອ້າຍດີກວ່າ. ອາດຈະມີຫາອ້າຍຊະບໍ່? ມີ. ໃຜອ້າຍເຈົ້າ? ອ້າຍອິນເດຍຫັ້ນເດ້. ອ້າຍອິນເດຍ. ໃຜອ້າຍອິນເດຍ? ເອົາ ເວົ້າດີໆ ຢ່າເພິ່ງເຮັດນະ. ໃຜອ້າຍອິນເດຍ? ເປັນລູກແມ່ເຖົ້າ. ລູກແມ່ເຖົ້າ. ໃຫຍ່ເຕີບແລ້ວບໍ່? ໃຫຍ່ແລ້ວ. ປະມານຈັກປີ? ເນາະ ພີ່ນ້ອງເອີຍເນາະ ພາຂຶ້ນມາອີກ ບັດນີ້ກະພີ້ແຫຼະພີ່ນ້ອງເອີຍ ໂຜຢູ່ທາງບ້ານທາງເຮືອນຂອງນ້ອງໃບເຕີຍ ບັດນີ້ພີ່ນ້ອງເນາະ. ເມື່ອວານນີ້ເຂົ້າມາຢ້ຽມຢາມທາງນ້ອງເພິ່ນພີ່ນ້ອງເນາະ ແຕ່ວ່າບໍ່ເຫັນນ້ອງເພິ່ນພີ່ນ້ອງເນາະ. ນ້ອງບັດໄຊເຂົ້າມາກະຊ່ວງແລງໆແລ້ວວານນີ້ພີ່ນ້ອງເອີຍ ຕອນ 4-5 ກວ່າແລ້ວ 4-5 ໂມງເນາະ 6 ໂມງພຸ້ນບໍ່ຈັກພີ່ນ້ອງເນາະ. ເຂົ້າມາວານນີ້ ເຂົ້າມາຊ່ວງແລງໆພີ່ນ້ອງເອີຍເນາະ. ມາແຕ່ສະຫວັນກະພໍດີໄປພຸ້ນໄປນີ້ແລ້ວກະເຂົ້າມາພີ້ເນາະ ແຕ່ວ່ານ້ອງເພິ່ນບໍ່ຢູ່ ກະເລີຍກັບເມືອຄືນວານນີ້ພີ່ນ້ອງເອີຍເນາະ. ພີ່ນ້ອງ ມື້ນີ້ກະໄດ້ເດີນທາງເຂົ້າມາຫາທາງນ້ອງໃບເຕີຍອີກເທື່ອໜຶ່ງພີ່ນ້ອງເນາະ. ກະຈັກທາງນ້ອງເພິ່ນຢູ່ບໍ່ ຄືວ່າແນວໃດພີ່ນ້ອງ ດຽວຈັກໜ້ອຍໄປເອີ້ນເບິ່ງນຳກັນພີ່ນ້ອງເນາະ. ໂດຍ ກ່ອນອື່ນເບິດ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ ແລະກະ FC ກັນເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກະຢູ່ທາງຕ່າງປະເທດເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບນ້ອງພັດໄຊ Channel ອີກແລ້ວພີ່ນ້ອງເນາະ. ໂດຍ ພີ່ນ້ອງເອີຍ ພໍ້ກັນທ່ຽງໆ ຊ່ວງບ່າຍໆ ພີ່ນ້ອງເນາະ. ກ່ອນຊິໄປວຽກທາງອື່ນ ພີ່ນ້ອງເອີຍ ເຂົ້າມາແວະວຽນມາຫາຢ້ຽມຢາມເບິ່ງນ້ອງເພິ່ນກ່ອນວ່າເປັນຈັ່ງໃດເນາະ ສະບາຍດີຢູ່ບໍ່ ວ່າແນວໃດເນາະ. ໄປພີ່ນ້ອງ ຈັ່ງໃດກະກ່ອນເຂົ້າໄປຮັບຊົມຄລິບ ກໍຝາກພໍ່ແມ່ພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊເດີພີ່ນ້ອງເດີເນາະ. ມື້ນີ້ກໍມາຄົນດຽວຄືເກົ່າພີ່ນ້ອງເນາະ ລຸຍດຽວສາຍດຽວ. ໂອ້ ໂທ້ ນ້ອງພັດໄຊຄືບໍ່ຢູ່ ໃສ່ຖືເກີບຂຶ້ນເທິງເຮືອນພຸ້ນ ອັນນີ້ເນາະ ເອົາເກີບຂຶ້ນ ອັນນີ້. ບໍ່ເຫັນເກີບ ຄົນເຮົາບໍ່ມີຄົນຢູ່ຊະດອກ. ນີ້ແຫຼະພີ່ນ້ອງເອີຍ ເຮືອນຊານລາວກໍໄດ້ເນາະ. ຂີ້ເຫຍື້ອ ຂີ້ເຫຍື້ອ ພີ່ນ້ອງເນາະ. ຈູດຢູ່ບໍ່ນ້ອງໃບເຕີຍ ຂີ້ເຫຍື້ອນີ້? ຈູດທຳຄວາມສະອາດຢູ່ບໍ່? ຈູດມັນໄດ້ເນາະ. ໃສ່ລົງມາພີ້ກ່ອນດູຫານ້ອງໃບເຕີຍ. ເຮັດຫຍັງ ນຸ່ງເຄື່ອງບໍ່? ໃຫ້ເພິ່ນນຸ່ງເຄື່ອງກ່ອນພີ່ນ້ອງເອີຍ. ນຸ່ງຊາວເຮືອນພຸ້ນນີ້ນະພີ່ນ້ອງເນາະ. ຈັກຊິລົ້ມ ຈັກຊິລົງມື້ໃດພີ່ນ້ອງເອີຍ ຊາວເຮືອນຊາວຊານກໍໄດ້. ເພິ່ນກໍຊິຫຼາຍສິບປີເຕີບແລ້ວນີ້ເນາະ. ຈົນຄຸຈົນດອກພຸ້ນແຫຼະພີ່ນ້ອງເອີຍ. ຈົນໄດ້ເອົາມາເທີນ ເອົາໄມ້ມາແຈມມາເທີນໃສ່ພີ່ນ້ອງເອີຍ. ແບບນີ້ບໍ່ ນອນກາງຄືນແລ້ວໝູ່ມາເຄາະຫຍອກແບບນີ້ບໍ່? ແບບນີ້ ບໍ່ໄດ້ເຄາະແລ້ວດຽວນີ້ຮະ ບໍ່ໄດ້ເຄາະແລ້ວ. ຕະກີ້ເດັກນອນແລ້ວເຄາະແນວນີ້ຢູ່ຕິ ເຄາະເທິງຫົວພຸ້ນບໍ່? ຫາກໍຕື່ນນອນ. ຕື່ນສວຍແທ້ຜູ້ສາວນີ້ເນາະ. ເປັນຜູ້ສາວຕື່ນນອນສວຍອີ່ຫຼີອັນນີ້. ຕື່ນເຊົ້າ ເຂົາບໍ່ມີວຽກເຮັດ. ແມ່ນນອນກິນບ້ານກິນເມືອງບໍ່ອັນນີ້? ຈົນທ່ຽງເລີຍ. ກິນແລ້ວບໍ່ເຂົ້ານ້ຳ? ຍັງບໍ່ທັນໄດ້ກິນ. ນອນກັບໃຜຄືໄດ້ຍິນສຽງປາກ? ບໍ່ມີ. ບໍ່ມີບໍ່? ນອນຜູ້ດຽວ. ກໍເລີຍເອົາຜູ້ບ່າວມານອນນຳ. ເອົາຫຍອກຊື່ໆ ນັ້ນລະ ມີໝູ່ມີຄູ່ມາຢູ່ນຳ ມານອນນຳ. ເອົາເຂົ້າມານອນຜູ້ດຽວ. ຢູ່ຜູ້ດຽວເນາະ ງ່າຍໆ ກໍ ນອນຜູ້ດຽວ. ນອນສອງຄົນເຂົາມັກອັນນັ້ນ. ມັກຫຍັງ? ມັກເອາະແອະ. ຄັນນອນສອງຄົນແລ້ວມັກເອາະແອະ ມັກຫຍອກກັນ ນີ້ກໍມ່ວນແລ້ວວ່າ ນອນສອງຄົນ. ອ້າຍບໍ່ມັກໄດ້ຢູ່ຜູ້ດຽວ ມັກຢູ່ຫຼາຍຄົນນະ. ຍັງບ່ອນດັງໄຟເຈົ້າບໍ່ນະ? ແຕ່ກີ້ເຈົ້າດັງຢູ່ຫັ້ນບໍ່? ໝູ່ເຮົາຕິ ໃຊ່ ພາໄປເບິ່ງດູປະ ເຂົ້າໄປເບິ່ງດູເນາະ. ຮະ ບ່ອນດັງໄຟເຮັດກິນບໍ່? ບໍ່ແມ່ນ ອັນນີ້ໝູ່ເຮົາເຮັດຊື່ໆ. ໝູ່ເຈົ້າເຮັດ? ໝູ່ເຮົາບອກບໍ່ໃຫ້ເຂົາເຮັດ ແຕ່ເຮົາເຮັດ ເຮົາກໍມຶນ ເຮົາກໍຢາກເຂົາ. ໃຫ້ເບິ່ງເນາະ. ດຽວເຮັດເຕົາບໍ່? ດຽວເຮັດບ່ອນໜຶ້ງເຂົ້າແຕ່ກີ້ດອກພີ່ນ້ອງເນາະ. ເພິ່ນເຮົາກໍຈົນຫຼາຍປີແຮງເນາະ. ທາງນີ້ກໍອ້ອມດ້ວຍສັງກະສີພີ່ນ້ອງເອີຍເນາະ. ເຮືອນສອງມືໃດພີ່ນ້ອງເອີຍ. ໂອ້ ນ້ຳກໍໄດ້. ຄືບໍ່ຫາຕັກນ້ຳຕັກໃນມາໄວ້ນີ້? ໂອ່ງແຕກບໍ່? ໄປຂຶ້ນເທິງພຸ້ນແຫຼະຊະ ໄປ ໄປນັ່ງລົມກັນຢູ່ເທິງພຸ້ນແຫຼະ ໄປຈັກໜ້ອຍໜຶ່ງ. ເປັນຫຍັງຫັ້ນນະ? ຮະ? ຄືບາດ. ເປັນຫຍັງຄືບາດ? ຕີກັນບໍ່? ແກວ່າຕີກັນກັບໝູ່ຊະດອກ. ເປັນຫຍັງອັນນີ້ ບໍ່ສະບາຍບໍ່? ຮະ? ຖາມຫຍັງກໍຮຶໆ ອັນນີ້. ມີຄົນມາຫາຢູ່ບໍ່ມື້ນີ້? ບໍ່ຮູ້ ເພາະວ່າເຮົາບໍ່ໄດ້ເຫັນ ບໍ່ໄດ້ ເຮົາກໍຕື່ນແຕ່ນອນ ເຫັນລຸກ. ບໍ່ຮູ້ ບໍ່ມີ ອັນ ບໍ່ມີກໍສະແດງວ່າບໍ່ມີ. ວານນີ້ເດ້ ສະມີຄົນມາຫາບໍ່? ມີແຕ່ໄອ້ແມ່. ອ້າຍເຂົ້າມາຫາວານນີ້ຄືບໍ່ເຫັນເຈົ້າ ຊ່ວງແລງໆ ຊ່ວງຄ່ຳໆ. ຈັກໂມງ? 5-6 ໂມງນີ້ບໍ່? ເຈົ້າບໍ່ຢູ່ບໍ່ວານນີ້? 6 ໂມງ 5 ໂມງຫະ. ເຮົາຢູ່ເທິງນີ້. ແມ່ນຊະບໍ່? ອ້າຍມາຄືບໍ່ເຫັນ. ອ້າຍມາຫາເຈົ້າຢູ່ວານນີ້ ວ່າຊິຊື້ອັນຂະໜົມມາຝາກ ບໍ່ເຫັນນ້ອງໃບເຕີຍ. 5-6 ໂມງເຮົາຢູ່ເທິງພີ້. ໃຫ້ມາເຫັນ ບໍ່ເຫັນເກີບ ບໍ່ເຫັນຫຍັງ ເອົ້າ ວ່າໄປຢູ່ເຮືອນນັ້ນແຫຼະ ວ່າໄປຫຼິ້ນ. ບໍ່ເຫັນເກີບເຮົາພຸ້ນແຫຼະ ເກີບເຮົາໄວ້ຢູ່ເທິງຄຸມເອົາ. ຢ້ານມັນເສຍ. ເຂົາລຸງເຮີມລຸງຫຍັງກໍບໍ່ໄດ້ມາຫາເລີຍບໍ່? ແນ່ເຈົ້າເຮັດຕົວຕຶງໂພດ ເພິ່ນກໍບໍ່ກ້າເຂົ້າມາຫາເລີຍ ຈະຕຶງໂພດເລີຍ. ບໍ່ມີຄົນເຂົ້າມາຫາບໍ່ ແບບວ່າຄົນແປກໜ້າເຂົ້າມາ ແບບຜູ້ຍິງຜູ້ຫຍັງ ແບບວ່າເຂົາເຂົ້າມາຖ່າຍຄລິບຄືຊຸມອ້າຍນີ້ມີຢູ່ບໍ່? ຫຶ? ບ້ານເພິ່ນນີ້ ນີ້ພີ່ນ້ອງເນາະ ບ້ານເພິ່ນກໍໄດ້ ບ້ານໄຊສົມບູນ ໜ່ວຍທີ 11 ເຮືອນເລກທີ 231 ເຮືອນເຈົ້າເນາະ ຫຼັງທີ 231 ພີ່ນ້ອງເອີຍ. ຮູ້ຢູ່ບໍ່ ບ້ານເຈົ້ານີ້ມີຈັກຫຼັງຄາເຮືອນ? ນັບບໍ່ຖ້ວນ ນັບບໍ່ຖ້ວນ. ເຮົາມາຖາມ ເຮົາບໍ່ຮູ້. ເຄື່ອງເຮົາຈະຊັກຢູ່ໃສແຕ່ລະມື້ ຄັນໄປຊັກ? ຢູ່ພຸ້ນລະ. ຢູ່ເຮືອນແມ່ນ ແຕ່ຝົນມັນບໍ່ຕົກ ເຮົາກໍເລີຍບໍ່ໄດ້ຊັກມັນ. ອ້າວ ຝົນບໍ່ຕົກ ກ່ຽວຫຍັງກັບຝົນ? ຝົນມັນຕົກ ເຮົາຜິດ. ແປວ່າຝົນບໍ່ຕົກແລ້ວເຮົາບໍ່ຢາກຊັກວ່າ. ຝົນມັນຕົກ ເຮົາບໍ່ຢາກຊັກ ມັນບໍ່ແຫ້ງ. ຄັນຝົນຕົກແລ້ວບໍ່ຢາກຊັກ. ໃຫ້ປິ່ນໜ້າມາທາງພີ້ FC ເພິ່ນແຮ່ງເວົ້າຢູ່ວ່າ ໂອ້ຍ ນ້ອງໃບເຕີຍຫຼົບໜ້າວ່າ ຢ່າປົກໜ້າ. ຍັງເຂີນບໍ່? ອາຍບໍ່ດຽວນີ້ ຄືແນວໃດ? ບໍ່ ບໍ່ຕ້ອງອາຍ ບໍ່ຕ້ອງເກງດອກ ກັນເອງ. ບໍ່ໄດ້ໄປຫຼິ້ນໃສບໍ່ຄືນນີ້? ໄດ້ ໄອ້ລີລາວເຂົ້າມາຊື້ຊຸດໃຫ້ແລ້ວ. ໄດ້ແລ້ວບໍ່ຊຸດງາມ? ໄອ້ນິວບໍ່ໃຫ້ຊື້. ເປັນຫຍັງຄືບໍ່ໃຫ້ຊື້? ມັນເຂີນຊື້. ໄອ້ນິວບອກວ່າບໍ່ໃຫ້ຊື້. ລາວເຫັນແຫຼະ ລາວວ່າ ອັນນັ້ນ ບໍ່ ລາວວ່າບໍ່ໃຫ້ຊື້ ປະຢັດເງິນ. ເຮົາກໍໄດ້ຊຸດຕົວນັ້ນ. ບໍ່ເຄີຍ ບໍ່ເຄີຍໄດ້ບໍ່? ຕັ້ງແຕ່ເກີດມານີ້ເຄີຍບໍ່ ແບບໄປຊື້ເສື້ອຜ້າແບບງາມໆໃສ່ຄືໝູ່ ຄືວ່າໃສ່ແຕ່ຂອງໝູ່? ມີແຕ່ນ້າສາວຊື້ໃຫ້ ແຕ່ມັນເສຍ. ເປັນຫຍັງຄືເສຍ? ຜູ້ຢູ່ບ້ານ ເສຍຢູ່ບ້ານ. ອໍ ຕັ້ງແຕ່ຊຸມອ້າຍເຂົ້າມາຫານີ້ ກໍພໍ່ແມ່ເຈົ້າກໍບໍ່ໄດ້ຕິດຕໍ່ມາຫາເລີຍບໍ່? ບໍ່ໄດ້ມາ ບໍ່ໄດ້ຕິດຕໍ່ມາ. ຢ້ານວ່າເພິ່ນເຫັນໃນຄລິບໃນລາຍ ແລະ ໃນເຟສໃນລາຍ ແລ້ວເພິ່ນຕິດຕໍ່ມາຫາເຈົ້າ. ພໍ່ເຈົ້າຫາກະຍັງບໍ່ ນ້ອງໃບເຕີຍ? ຍັງ ເຮົາມາ ເຮົາກໍບໍ່ຮູ້. ຕັ້ງແຕ່ເຈົ້າເກີດມາຫາ ຂໍໂທດເດີ ຄືພໍ່ກັບແມ່ນີ້ເພິ່ນແຍກທາງກັນບໍ່? ແມ່ນ. ແຍກທາງກັນ ຄືວ່າປະກັນ ແລ້ວແມ່ເຈົ້າໄປເຮັດວຽກຢູ່ໄທບໍ່? ເຮັດວຽກຢູ່ໄທແລ້ວ ເພິ່ນເອົາຜົວໃໝ່ແລ້ວບໍ່? ແລ້ວກໍບໍ່ໄດ້ມາຢ້ຽມເຈົ້າເລີຍ. ອໍ ເຈົ້າກໍຄິດຮອດແມ່ຢູ່ບໍ່? ຮະ? ບໍ່ປານໃດ. ບໍ່ປານໃດ. ສົມມຸດວ່າມີໂອກາດນີ້ກໍຢາກໄປຢູ່ບໍ່ຫາແມ່? ຢາກໄປຫາອ້າຍດີກວ່າ. ອາດຈະມີຫາອ້າຍຊະບໍ່? ມີ. ໃຜອ້າຍເຈົ້າ? ອ້າຍອິນເດຍຫັ້ນເດ້. ອ້າຍອິນເດຍ. ໃຜອ້າຍອິນເດຍ? ເອົາ ເວົ້າດີໆ ຢ່າເພິ່ງເຮັດນະ. ໃຜອ້າຍອິນເດຍ? ເປັນລູກແມ່ເຖົ້າ. ລູກແມ່ເຖົ້າ. ໃຫຍ່ເຕີບແລ້ວບໍ່? ໃຫຍ່ແລ້ວ. ປະມານຈັກປີ? ບໍ່ຮູ້. ບໍ່ຮູ້ຊ້ຳ. ເພິ່ນຢູ່ບ້ານໃດຊະ? ຢູ່ທີ່ສວນນ້ຳນີ້. ວ່າຊິໄປ ແຕ່ບໍ່ໄດ້ໄປຈັກເທື່ອ. ໂຕຜູ້ເຈົ້າເວົ້າຫະ? ແມ່ນ. ເພິ່ນມີລູກມີເມຍແລ້ວບໍ່ຊະ? ໄດ້ຍິນເຂົາເວົ້າວ່າມີແລ້ວ. ລາວກໍບໍ່ໄດ້ມາຫາເຈົ້າເລີຍ? ລາວມາຊຸດນັ້ນກໍແມ່ເຖົ້າດ່າລາວ ລາວບໍ່ໄດ້ມາ. ອ້າວ ຄືວ່າແມ່ເຖົ້າດ່າ? ລາວຢາກເອົາເຮົາໄປຢູ່ນຳ ແຕ່ລາວບໍ່ໃຫ້ໄປ ແລ້ວລາວກໍດ່າ ລາວກໍບໍ່ມາເລີຍ. ຄືອ້າຍອິນເດຍ ອິນເດີເຈົ້າຫັ້ນ ລາວເປັນລູກຂອງແມ່ເຖົ້າເນາະ ແມ່ນບໍ່? ເປັນລູກແມ່ເຖົ້າ ແຕ່ຜູ້ເສຍມາຫຼັງນີ້ແຫຼະ. ແລ້ວລາວມາຫາເຈົ້າ ແລ້ວແມ່ເຖົ້າຫາດ່າ ແມ່ຂອງລາວຫາບໍ່ດ່າ? ແມ່ລ້ຽງເພິ່ນດ່າ. ໂອ້ ເພາະຕອນນັ້ນລາວເສຍປຸບ ເຮົາກໍໄດ້ໄປຢູ່ເຮືອນຕົວນັ້ນ. ໂອ້ ແມ່ລ້ຽງພຸ້ນ. ຄືອ້າຍເຈົ້າລາວວ່າຊິມາເອົາເຈົ້າໄປຢູ່ນຳ ແລ້ວລາວບໍ່ໃຫ້ໄປ. ຄືອັນອ້າຍອິນເດຍນີ້ເປັນລູກແມ່ເຖົ້າຂອງຜູ້ທີ່ເສຍນີ້ເນາະ ຜູ້ທີ່ລ້ຽງເຈົ້າແຕ່ນ້ອຍ. ເປັນຫຍັງເພິ່ນຄືບໍ່ໃຫ້ໄປ? ເພິ່ນລ້ຽງເຈົ້າເອງບໍ່? ບາດນີ້ອັນເພິ່ນຮູ້ຢູ່ບໍ່ຊະວ່າເຈົ້າອັນຢູ່ຄົນດຽວນີ້? ບໍ່ໄດ້ຮູ້ ເຮົາບໍ່ໄດ້ບອກ. ມັນຍັງບໍ່ທັນໄດ້ຮູ້ຊ້ຳ. ຄັນເພິ່ນຮູ້ວ່າເຈົ້າຢູ່ຜູ້ດຽວ ເຈົ້າວ່າເພິ່ນຊິເອົາເຈົ້າໄປຢູ່ນຳບໍ່ຈັກ. ແຕ່ວ່າຄົນໃຫຍ່ແລ້ວເນາະ ຊ່ຳບໍ່ເຂົາໄອລີ? ບໍ່ຊ່ຳ. ຊ່ຳບໍ່ສາວສຸມາຍນີ້? ໜ້າຈະຊ່ຳນະ. ຊ່ຳສຸມາຍນີ້. ເພິ່ນເຮັດວຽກຢູ່ສວນນ້ຳຕິ? ແມ່ນ. ຢູ່ຫຼັກ 26 ສວນນ້ຳສຸລິນສຸກນີ້ລະວະ. ກໍບໍ່ໄດ້ໄກປານໃດພີ່ນ້ອງເນາະ ປະມານ 10 ຫຼັກ 10 ກິໂລ. ແຮໄປຫາກິນເຂົ້າກິນນ້ຳບໍ່ຢາກບໍ່? ລະວັງເປັນກະເພາະກະແພະໄດ໋ ບໍ່ກິນເຂົ້າກິນນ້ຳ. ດອກໄຜ່ກໍໄດ້ແລ້ວ ໄດ້ແລ້ວເນາະ. ໄດ້ແລ້ວ. ເອົາ ພີ່ນ້ອງເອີຍເນາະ ເຂົ້າມາຢ້ຽມຢາມທາງນ້ອງໃບເຕີຍເພິ່ນ ພີ່ນ້ອງເອີຍ. ອີກມື້ໜຶ່ງ ພີ່ນ້ອງ ເນາະ. ມາວານນີ້ ແຕ່ເພິ່ນບໍ່ເອີ້ນ ເຮົາຢູ່ແຕ່ໃນເຮືອນ. ນັ້ນຄືວ່າເຈົ້າບໍ່ຢູ່. ອັນບໍ່ເຫັນເກີບເຮົາຢູ່ລຸ່ມ ເຮົາວ່າຢູ່ເທິງ. ນີ້ເຈົ້າສັງເກດວ່າ ຄັນປະຕູບໍ່ລັອກທາງນອກ ເຮົາແມ່ນນັ້ນແຫຼະ ເຮົາຢູ່ໃນ. ຄັນປະຕູບໍ່ລັອກເດ້ ເຈົ້າຢູ່ເຮືອນຢູ່ເນາະ. ຄັນປະຕູລັອກແລ້ວເຈົ້າໄປວຽກໄປຫຼິ້ນ. ແມ່ນ ບາງເທື່ອກໍໄປວຽກ ບາງເທື່ອກໍ. ປິ່ນມາດູ. ຍິ້ມງາມໆໃຫ້ FC ເບິ່ງດູ. ຍິ້ມງາມໆ ຍິ້ມດີໆກວ່າ ມັນຊິອາຍ. ເນາະ. ເອົາຊະພີ່ນ້ອງເອີຍ ກະບໍ່ມີຫຍັງຫຼາຍພີ່ນ້ອງເນາະ. ນ້ອງມາໄຊກໍຊິໄດ້ໄປວຽກກ່ອນ ບາດນີ້ພີ່ນ້ອງ ເຂົ້າມາຢ້ຽມຢາມເບິ່ງທາງນ້ອງເພິ່ນຊື່ໆວ່າເປັນຈັ່ງໃດ. ບໍ່ຢາກລຸກ ຢາກຄືແນວ ມີແນວຕຳໃນທ້ອງຫັ້ນ ເຮົາກໍບໍ່ຢາກລຸກ. ມີແນວຕຳໃນທ້ອງ? ມັນຈະແບບໃດ ມັນເຈັບເນາະ ເຮົາເລີຍບໍ່ຢາກລຸກປານໃດ. ເຮົາຂໍໂທດນະ ບໍ່ແມ່ນເຈົ້າອັນເປັນອັນເຈັບທ້ອງຜູ້ຍິງບໍ່ຊະ? ອາດຈະເປັນແລ້ວຊະ. ຈະເປັນລະບໍ່? ໂລກຫະ? ບໍ່ ຍັງສາວ ບໍ່ຮູ້. ເອົ້າ ເວົ້າຂໍໂທດນຳ ເພິ່ນເວົ້າປະຈຳເດືອນນະ ເພິ່ນເອີ້ນຫະ. ບໍ່ໄດ້ມາເຂົ້າເດືອນໜຶ່ງ. ເອົ້າ ປະຈຳເດືອນກໍບໍ່ມາເຂົ້າເດືອນໜຶ່ງເດ້? ຊິເຂົ້າເດືອນໜຶ່ງແລ້ວ ເຮົາເບິດທິດໜຶ່ງແລ້ວຍັງບໍ່ມາ. ບໍ່ແມ່ນເຈົ້າອັນທ້ອງບໍ່ຊະ? ຄືວ່າປະຈຳເດືອນບໍ່ມາ. ເຈົ້າ ເອົາ ເວົ້າແປກໆເດ້ນີ້ເນາະ. ຢ້ານວ່າເຈັບທ້ອງ ອັນນັ້ນບໍ່ແມ່ນ. ມັນຕ່າງຫາກ. ແທ້ບໍ່ແມ່ນກິນເຂົ້າບໍ່ຕົງເວລາຫາປະຈັກ. ບອກໃຫ້ກິນເຂົ້າໃຫ້ຕົງເວລາ ມັນຈັ່ງບໍ່ເປັນຫັ້ນເປັນນີ້ ຈັ່ງເປັນຫັ້ນເປັນນີ້ມາມັນຍາກອີກເດີ ແຮ່ງຢູ່ຜູ້ດຽວຊ້ຳ. ເອົາ ສຳລັບພີ່ນ້ອງເນາະ ກໍຄລິບນີ້ກໍອ້າຍຊິກັບກ່ອນໄດ໋ ບາດນີ້ໄປວຽກກ່ອນເດີ. ມີແຕ່ວ່າສູ້ໆ. ພີ່ນ້ອງເນາະ ກໍຊິໄດ້ເດີນທາງໄປວຽກຕໍ່ກ່ອນ ບາດນີ້ພີ່ນ້ອງເອີຍ. ຄັນມີໂອກາດໄດ້ເຂົ້າມາຫານ້ອງເພິ່ນອີກ. ສະບາຍດີເດີນ້ອງໃບເຕີຍ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະຢ້ຽມຢາມທາງນ້ອງໃບເຕີຍເພິ່ນ ພີ່ນ້ອງເອີຍ. ໂອເຄຊະ ຜິດພາດປະການໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງເນາະ. ຝາກພີ່ນ້ອງເປັນກຳລັງໃຈ ກົດໄລກົດແຊ ຄົນລະໜຶ່ງໄລໜຶ່ງແຊ ເພື່ອເປັນກຳລັງໃຈໃຫ້ນ້ອງພັດໄຊແດ່ ພີ່ນ້ອງເນາະ. ສຸດທ້າຍນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.